ຕອນນີ້ຂ້າພະເຈົ້າກໍໄດ້ມາຢືນຢູ່ທີ່ຕໍ່ໜ້າຂອງພະທາດຫຼວງວຽງຈັນ. ໄຮໄລທີ່ສຳຄັນທີ່ຂ້າພະເຈົ້າໄດ້ມາມື້ນີ້ ທີ່ຈະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ ນັ້ນກໍຄືຫໍສະພາແຫ່ງຊາດ. ສະບາຍດີທ່ານຜູ້ຊົມ, ຕຸ້ມຕາມອອນທົວ ທົວ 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 ທົວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງຕຸ້ມຕາມອອນທົວ. ມື້ນີ້ຂ້າພະເຈົ້າພາທ່ານຜູ້ຊົມຂີ່ລົດເພື່ອຈະເຂົ້າໄປຢ້ຽມຊົມສະຖານທີ່ທ່ອງທ່ຽວຢູ່ໃນຕົວເມືອງນະຄອນຫຼວງວຽງຈັນ. ຂ້າພະເຈົ້າໃຊ້ຖະໜົນຕັດໃໝ່ຜ່ານບ້ານເມືອງນ້ອຍຊຽງດາ ເພື່ອຈະອອກໄປຫາບ້ານດອນກອຍ ແລະກະລ້ຽວຂວາຜ່ານໄອເຕັກ ເຂົ້າສູ່ຖະໜົນ ເພື່ອຈະໄປຫາທາດຫຼວງ ແລະກະໄປຢ້ຽມຊົມເບິ່ງຫໍສະພາແຫ່ງຊາດລາວ ທີ່ເພິ່ນກຳລັງສ້າງວ່າມີຄວາມຄືບໜ້າໜ້ອຍຫຼາຍສ່ຳໃດ. ເອົາເປັນວ່າຂ້າພະເຈົ້າຈະບໍ່ອະທິບາຍຫຼາຍ, ເຮົາໄປເບິ່ງນຳກັນເລີຍທ່ານຜູ້ຊົມ. ຕອນນີ້ຂ້າພະເຈົ້າກໍໄດ້ມາຢືນຢູ່ທີ່ຕໍ່ໜ້າຂອງພະທາດຫຼວງວຽງຈັນ ເຊິ່ງເປັນພະທາດທີ່ເກົ່າແກ່ ແລະກະເປັນທີ່ເຄົາລົບບູຊາຂອງຊາວ ສປປ ລາວ ທັງພາຍໃນ ແລະ ຕ່າງປະເທດ. ທຸກໆປີຈະມີການຈັດງານບຸນນະມັດສະການພະທາດຫຼວງວຽງຈັນ ໃນວັນຂຶ້ນ 15 ຄ່ຳ ເດືອນ 12 ເພັງ ແລະ ຈະມີການຕັກບາດຢາດນ້ຳ ມີການວຽນທຽນ. ເຊິ່ງທາດຫຼວງວຽງຈັນນີ້ແມ່ນຈະມີຄວາມສູງທັງໝົດ 45 ແມັດ ພ້ອມດ້ວຍພະທາດນ້ອຍໆ ເຂົາເອີ້ນວ່າພະທາດບາລະມີເນາະ ອ້ອມຮອບທັງໝົດ 30 ໜ່ວຍ. ພະທາດຫຼວງວຽງຈັນແຫ່ງນີ້ແມ່ນຖືກສ້າງຕັ້ງໂດຍພະເຈົ້າໄຊຍະເສດຖາ ເຊິ່ງຮູບປັ້ນຂອງເພິ່ນແມ່ນຢູ່ດ້ານໜ້າຂອງພະທາດຫຼວງວຽງຈັນແຫ່ງນີ້ ທ່ານຜູ້ຊົມ. ທາງນັ້ນຈະເປັນ ເອີ້ນວ່າຫໍພະໄຕປິດົກເນາະ ທ່ານຜູ້ຊົມ ທີ່ເພິ່ນໄດ້ເຮັດມາໃໝ່. ໃນເມື່ອກ່ອນນີ້ ຖ້າຜູ້ໃດທີ່ອາຍຸປະມານ 50 ອັບຂຶ້ນໄປເນາະ ກໍຈະຮູ້ວ່າທາງດ້ານນີ້ແຫຼະທີ່ຕັ້ງຂອງຫໍພະໄຕປິດົກ ຈະເປັນທີ່ຕັ້ງຂອງສາລາພັນຫ້ອງເນາະ ທ່ານຜູ້ຊົມ. ສາລາພັນຫ້ອງແມ່ນຈະຢູ່ທາງດ້ານນີ້. ຢູ່ບໍລິເວນອ້ອມຮອບຂອງພະທາດຫຼວງວຽງຈັນແຫ່ງນີ້ ກໍຈະມີວັດທາດຫຼວງເໜືອ, ຕົວນັ້ນຈະເປັນວັດທາດຫຼວງເໜືອ ທ່ານຜູ້ຊົມ, ແລະ ຟາກນີ້ຈະເປັນວັດທາດຫຼວງໃຕ້ເນາະ, ຈະຢູ່ຄົນລະຟາກຂອງພະທາດຫຼວງວຽງຈັນ. ເຫັນໄດ້ວ່າການຕົບແຕ່ງ ການອອກແບບຫໍພະໄຕປິດົກແມ່ນມີຄວາມສວຍສົດງົດງາມວິຈິດຕະການຕາ. ຕົວນີ້ແມ່ນນາຍຊ່າງຂອງຄົນລາວເຮົາເປັນຄົນເຮັດ. ດຽວເຮົາໄປເບິ່ງນຳກັນເລີຍທ່ານຜູ້ຊົມ. ທາງດ້ານໜ້ານີ້ຈະເປັນຫໍພະໄຕປິດົກ ເຊິ່ງເປັນສະຖານທີ່ສັກກາລະບູຊາຂອງຊາວນະຄອນຫຼວງວຽງຈັນ ໂດຍສະເພາະກໍແມ່ນຊາວ ສປປ ລາວ ທັງໝົດເນາະ. ກ່ອນທີ່ໂຄວິດ-19 ຈະລະບາດ ທຸກໆປີ ງານບຸນພະທາດຫຼວງວຽງຈັນ ແມ່ນຈະມີຄວາມຄຶກຄື້ນຫຼາຍ ເຕັມໄປດ້ວຍຜູ້ຄົນທີ່ມາທົ່ວທຸກສາລະທິດ ຕັ້ງແຕ່ເໜືອຮອດໃຕ້ ໂດຍສະເພາະກໍແມ່ນຊາວລາວທີ່ອາໄສຢູ່ຕ່າງປະເທດ ກໍໄດ້ກັບຄືນມາ ເພື່ອມາສະເຫຼີມສະຫຼອງບຸນນະມັດສະການພະທາດຫຼວງ. ຕົວນີ້ຈະເປັນທາງດ້ານໜ້າຂອງຫໍພະໄຕປິດົກເນາະທ່ານຜູ້ຊົມ. ເຫັນໄດ້ວ່າມີຄວາມວິຈິດຕະການຕາ ແລະກະງົດງາມຫຼາຍ. ຖ້າຜູ້ໃດທີ່ຢູ່ນະຄອນຫຼວງວຽງຈັນນີ້ກໍຈະເຄີຍມາ ເຄີຍເຫັນແລ້ວ, ແຕ່ວ່າຜູ້ໃດທີ່ຢູ່ຕ່າງປະເທດ ໂດຍສະເພາະແມ່ນ FC ຂອງຊ່ອງຕຸ້ມຕາມອອນທົວ ທີ່ຢູ່ແຄນາດາ ຢູ່ຝຣັ່ງ ຫຼືວ່າຢູ່ USA ຖ້າວ່າໄດ້ເຫັນແລ້ວກໍຢາກໃຫ້ກັບມາຢ້ຽມຢາມ ແລ້ວກໍມາຢ້ຽມຊົມຫໍພະໄຕປິດົກແຫ່ງນີ້ທ່ານຜູ້ຊົມ. ແລ້ວກໍຢູ່ອີກຟາກຈຸດໜຶ່ງ ຈະເປັນທີ່ຕັ້ງຂອງຫໍສະພາແຫ່ງໃໝ່ເນາະ ທີ່ເພິ່ນຫາກະເຮັດແລ້ວ ຈະຢູ່ທາງດ້ານຫຼັງພຸ້ນເນາະທ່ານຜູ້ຊົມ. ດຽວຈັກໜ້ອຍຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງວ່າຫໍສະພາແຫ່ງໃໝ່ຈະມີຮູບໂສມໜ້າຕາຄືແນວໃດ. ເຮົາໄປເບິ່ງນຳກັນເລີຍ. ທ່ານຜູ້ຊົມ, ຕອນນີ້ຂ້າພະເຈົ້າໄດ້ມາຢືນຢູ່ທີ່ໃຈກາງຂອງເດີ່ນພະທາດຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວ. ເຫັນໄດ້ວ່າມີລົດຂອງພໍ່ແມ່ປະຊາຊົນທີ່ເພິ່ນໄດ້ມາອອກກຳລັງກາຍຢູ່ບໍລິເວນນີ້ເປັນຈຳນວນຫຼາຍ, ແຕ່ວ່າເພິ່ນກໍໄດ້ຮັກສາມາດຕະການເນາະ, ກໍໃສ່ແມສ ໃສ່ໜ້າກາກອະນາໄມ ເພື່ອປ້ອງກັນຕົວເອງ ແລ້ວກະບຸກຄົນຜູ້ອື່ນ. ໄຮໄລທີ່ສຳຄັນທີ່ຂ້າພະເຈົ້າໄດ້ມາມື້ນີ້ ທີ່ຈະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ ນັ້ນກໍຄືຫໍສະພາແຫ່ງຊາດຫຼັງໃໝ່ ທີ່ເພິ່ນກຳລັງກໍ່ສ້າງຢູ່ໃນຕອນນີ້. ຕົວນີ້ຈະເປັນຫໍສະພາແຫ່ງຊາດຫຼັງໃໝ່ ເຊິ່ງເປັນການຊ່ວຍເຫຼືອລ້າຂອງລັດຖະບານຫວຽດນາມ ທີ່ໃຫ້ທຶນຊ່ວຍເຫຼືອລ້າ. ຕໍ່ ສປປ ລາວ ເຫັນໄດ້ວ່າມີຮູບຊົງທີ່ເປັນເອກະລັກ ເປັນຮູບຊົງທີ່ມີຄວາມສວຍສົດງົດງາມ. ນາຍຊ່າງທີ່ມາຄຸມງານໃນທີ່ເຮົາເຫັນໃນຕອນນີ້ກໍຄືສ່ວນຫຼາຍເປັນຄົນຫວຽດນາມເນາະທ່ານຜູ້ຊົມ ເພາະວ່າເພິ່ນເປັນຜູ້ຮັບເໝົາ. ເຫັນໄດ້ວ່າເພິ່ນກຳລັງລົງມືຂຸ້ນຂ້ຽວໃນການກໍ່ສ້າງເພື່ອໃຫ້ມັນສຳເລັດ ແລ້ວກໍເປີດໃຊ້. ແຕ່ວ່າບາງສ່ວນເພິ່ນກໍນຳໃຊ້ໄປແລ້ວ ແຕ່ອັນນີ້ຈະເປັນທາງດ້ານໜ້າ ເພິ່ນກໍມີການປັບປຸງ ໂດຍສະເພາະແມ່ນກາປະຈຳຊາດລາວເຮົາເນາະ ກໍມີການປັບປຸງໃຫ້ມັນມີຄວາມສວຍສົດງົດງາມທາງດ້ານເທິງ. ຕົວນີ້ຈະເປັນຫໍສະພາແຫ່ງຊາດຫຼັງເກົ່າ. ຕົວນີ້ຈະເປັນພາບບັນຍາກາດທີ່ພໍ່ແມ່ປະຊາຊົນເພິ່ນໄດ້ມາອອກກຳລັງກາຍຢູ່ໃນບໍລິເວນນີ້. ເບິ່ງຄວາມຍິ່ງໃຫຍ່ທ່ານຜູ້ຊົມ ຖືວ່າ ໂອ້ ມີຄວາມຍິ່ງໃຫຍ່ຕະການຕາຫຼາຍ. ຕອນນີ້ເພິ່ນກຳລັງປັບປຸງກ່ຽວກັບເລື່ອງທາງກາປະຈຳຊາດທາງດ້ານເທິງເນາະທ່ານຜູ້ຊົມ. ເມື່ອກ່ອນ ຫໍສະພາແຫ່ງຊາດຕົວນີ້ກໍເປັນຈຸດທີ່ຕັ້ງຂອງຫໍສະພາແຫ່ງຊາດເກົ່າເນາະ. ເພິ່ນກໍໄດ້ມີການປັບປຸງ ເພື່ອໃຫ້ມັນມີຄວາມສວຍສົດງົດງາມກວ່າເກົ່າ ເພາະວ່າໂຕຫໍສະພາແຫ່ງຊາດຫຼັງເກົ່າແມ່ນອາຍຸການນຳໃຊ້ງານກະດົນແລ້ວ ເພິ່ນກະໄດ້ມີການປັບປຸງ ເພື່ອໃຫ້ມີການແທດເໝາະ. ຕົວນີ້ຈະເປັນເດີ່ນພະທາດຫຼວງ ສຳລັບ FC ທີ່ຢູ່ຕ່າງແດນ ກະສາມາດມາເບິ່ງໄດ້ເນາະ. ນີ້ຄືການພັດທະນາຂອງບ້ານເຮົາໃນປັດຈຸບັນນີ້ ກະຖືວ່າມີການພັດທະນາໄປໄກຫຼາຍເຕີບແລ້ວ. ຈຸດທີ່ຂ້າພະເຈົ້າພາທ່ານຜູ້ຊົມໄປເບິ່ງເມື່ອກີ້ ຈະເປັນພະທາດຫຼວງວຽງຈັນເນາະ ຈະຢູ່ທາງດ້ານພຸ້ນ. ຖືວ່າເປັນຈຸດທີ່ມີສະຖານທີ່ສຳຄັນໆຂອງຊາດ ຕັ້ງຢູ່ໃກ້ກັນ. ທາງດ້ານນັ້ນຈະເປັນເວົ້າເລື່ອງສະຖານທີ່ບູຮານ ທີ່ເວົ້າເລື່ອງປະຫວັດສາດ. ແຕ່ຕົວນີ້ຈະເປັນ ເອີ້ນວ່າສຳນັກງານອົງການຂອງລັດຖະບານ. ກໍສຳເລັດແລ້ວ ເພິ່ນກໍຈະເປີດນຳໃຊ້ຢ່າງເປັນທາງການ. ຕົວນີ້ມີການປັບປຸງກ່ຽວກັບເລື່ອງກາປະຈຳຊາດເລັກໆນ້ອຍໆເນາະ ເພື່ອໃຫ້ມັນມີຄວາມສວຍງາມ ແລະກະມີຄວາມອະລັງການໃນເວລາເປີດ. ທາງດ້ານເທິງເພິ່ນຈະເຮັດກາປະຈຳຊາດລາວເຮົາ. ນາຍຊ່າງສ່ວນຫຼາຍກໍຈະເປັນຄົນຫວຽດນາມ ເພາະວ່າຫໍສະພາແຫ່ງຊາດແຫ່ງນີ້ຈະເປັນການໃຫ້ຊ່ວຍເຫຼືອລ້າຂອງລັດຖະບານຫວຽດນາມ. ເຈົ້າເນາະ ກໍຂໍຈົບຄລິບພຽງເທົ່ານີ້. ຂໍຂອບໃຈທີ່ໃຫ້ການຕິດຕາມຊ່ອງຕຸ່ມຕາມອອນທົວສະເໝີມາ. ຢ່າລືມກົດໄລ ກົດແຊ ແລະ ກົດ Subscribe ໃຫ້ກັບຊ່ອງຕຸ່ມຕາມອອນທົວແດ່ເດີ. EP ໜ້າ ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງສະຖານທີ່ແຫ່ງໃດນັ້ນ ຢ່າລືມຢ່າພາດຕິດຕາມນຳກັນເດີທ່ານຜູ້ຊົມ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.